ຕາສີແດງໆແດ່ຈັກໜ້ອຍເນາະ ໜ້າສີແດງໆແດ່ຈັກໜ້ອຍ. ເອົາ ກ່ອນອື່ນກໍຕ້ອງ ສະບາຍດີ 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 ສະຫວັດດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນເນາະ. ມື້ນີ້ກໍເປັນມື້ເລີກງາມຍາມດີ ແລ້ວກໍແມ່ນແຫຼະພີ່ນ້ອງເອີຍເນາະ ເປັນມື້ໂຊກມື້ໝານ ມື້ຮັ່ງມື້ມີ ມື້ເຮັງມື້ລວຍເນາະ ມື້ຢູ່ເຢັນເປັນສຸກ. ກະພິທີຂຶ້ນເຮືອນນ້ອງໂອເພິ່ນກະຖືວ່າສຳເລັດເສັດສິ້ນໄປເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກໍຢ່າງທີ່ເຫັນໃນຄລິບນັ້ນແຫຼະເນາະ ທາງໝໍເນາະ ຫຼືວ່າອາຈານເພິ່ນກໍກັບໄປແລ້ວເນາະ ໝໍອາຈານເພິ່ນກໍກັບໄປແລ້ວເນາະ. ບໍ່ ເພາະວ່າມັນ ຄັນເປີດອອກມັນຊິຕອບແສງ ມັນຊິຕອບແສງ. ກໍມື້ນີ້ກໍຄືມີທັງຜູ້ຫຼັກຜູ້ໃຫຍ່ຫັ້ນແຫຼະເນາະ ເພິ່ນຝາກເງິນມາເນາະ ສະແດງຄວາມຍິນດີ ແລ້ວກໍຜູກແຂນນ້ອງໂອເນາະ ໃນມື້ຂຶ້ນເຮືອນໃໝ່ ພີ່ນ້ອງເອີຍເນາະ ໂດຍທີ່ໃຫ້ບ່າວລາວນີ້ເປັນສະພານບຸນໃຫ້ຫັ້ນແຫຼະເນາະ ເປັນຜູ້ມາຜູກແຂນໃຫ້ນ້ອງເພິ່ນ. ແຕ່ເຮົາກໍຍັງບໍ່ໄດ້ຜູກຕອນທີ່ວ່າຄົນຫຼາຍໆຫັ້ນນະເນາະ ລໍໃຫ້ຄົນເມືອເບິດກ່ອນເນາະ ລໍໃຫ້ຄົນເມືອເບິດກ່ອນ. ກໍມີຄອມເມັນວ່າ ມີຄອມເມັນເນາະ ບໍ່ແມ່ນຄອມເມັນແຫຼະ FC ເພິ່ນຖາມວ່າ ແມ່ນາງບໍ່ໄດ້ມາບໍ່ ວ່າຊັ້ນ. ມາເດ້ ເພິ່ນກໍມາ ມາຄືກັນເນາະ ລາວກໍມາຢູ່ ລາວກໍຖ່າຍຄລິບຢູ່ ແຕ່ບໍ່ຮູ້ວ່າລາວລົງຫຼືຍັງເນາະ ລາວກໍຖ່າຍຄລິບໄປຢູ່. ມີແມ່ລິນເນາະ ແມ່ລິນນີ້ແຫຼະ ທີ່ວ່າເປັນຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ເຄີຍຝາກເງິນມາສົມທົບກ່ຽວກັບເຮັດເຮືອນເຮັດຊານນ້ອງໂອນີ້ແຫຼະ ໂດຍທີ່ຜ່ານ YouTube ເນາະ YouTube ຊ່ອງໜຶ່ງຫັ້ນແຫຼະ ທີ່ເພິ່ນມາມອບໃຫ້ເຮົານັ້ນແຫຼະ 4,800 ເນາະ. ອັນນີ້ຫຼາຍຄົນກໍຊິເຂົ້າໃຈເນາະ ຊິບໍ່ເວົ້າຊື່ເພິ່ນເດ້ ຊິບໍ່ເວົ້າຊື່ຊ່ອງອອກ ແຄ່ວ່າ YouTube ຊ່ອງໜຶ່ງແລ້ວກໍພໍ 4,800. ເພິ່ນເຄີຍໃຫ້ YouTube ອີກຊ່ອງໜຶ່ງເປັນສະພານບຸນມາມອບເງິນໃຫ້ບ່າວລາວ 4,800 ເນາະ ແລ້ວເພິ່ນກະມື້ຂຶ້ນເຮືອນນີ້ເພິ່ນກະຝາກເງິນມາສະແດງຄວາມຍິນດີນຳນ້ອງເພິ່ນອີກຈຳນວນ 1,000 ບາດເນາະ. ຍິ້ມແລ້ວ 1,000 ບາດນີ້ຍິ້ມ. ບາດນີ້ກໍມີທັງພີ່ຈິວເນາະ ພີ່ຈິວອີກຄົນໜຶ່ງ ພີ່ຈິວນີ້ກໍຝາກເງິນມາເນາະ ເພິ່ນຝາກເງິນມາກໍຊ່ອຍສົມທົບເນາະ ຊື້ດິນ ຊື້ດິນນີ້ຂອງເພິ່ນນີ້ທັງເບິດທັງມວນນີ້ 3,000 ພີ່ນ້ອງເອີຍເນາະ 3,000 ບາດ ແລ້ວກໍຊ່ອຍສົມທົບເຮັດເຮືອນ ຄ່າສ້າງນີ້ກໍ 4,500 ບາດເນາະ ລວມທັງເບິດທັງມວນກໍຮອດເກືອບໝື່ນແຫຼະ ແຕ່ກໍຊິຕົກເປັນໝື່ນພຸ້ນແຫຼະ ເພື່ອຫຼາຍ ຫຼາຍຢ່າງນະ ຫຼາຍອັນຫຼາຍແນວ ຊື້ສົ້ງຊື້ເສື້ອຊື້ຫຍັງອີກຫັ້ນນະ ມັນກໍຕົກເປັນໝື່ນພຸ້ນແຫຼະເນາະ. ພີ່ຈິວນີ້ເພິ່ນຝາກມາລ່າສຸດນີ້ ຝາກມາໃຫ້ບ່າວລາວນຳໄດ໋ພີ່ນ້ອງເອີຍເນາະ ກໍໃຫ້ບ່າວລາວນຳ ແລະແມ່ລິນນີ້ເພິ່ນກໍໃຫ້ບ່າວລາວນຳຄືກັນເນາະ 500 ເນາະ ແລ້ວກໍພີ່ຈິວນີ້ກໍໃຫ້ບ່າວລາວຄືກັນ 500 ເນາະ ແຕ່ວ່າໃຫ້ທາງນ້ອງໂອເພິ່ນນີ້ເທົ່າໃດຮູ້ບໍ່? ບໍ່ຮູ້. ຄິດວ່າເທົ່າໃດ? ຄິດບໍ່? ແມ່ນ ຄິດວ່າເທົ່າໃດ? ຄິດວ່າເທົ່າໃດ? 1,000 ໄວ້. 1,000 ໂອ້ ຄິດເອົາ 1,000 ຫັ້ນນະ. ຕ້ອງຄິດຫຼາຍໆ ເນາະ. 1,000 ກໍເປັນ 2,000 ໄດ້ຕິເນາະ ສຳລັບຜູ້ຫຼັກຜູ້ໃຫຍ່ເພິ່ນແບບວ່າສະແດງຄວາມຍິນດີ ຝາກເງິນມາຜູກແຂນນີ້ ຖ້າວ່າ 1,000 ກໍເປັນ 2,000 ແຫຼະ. ບໍ່ແມ່ນ ພີ່ຈິວນີ້ເພິ່ນຊ່ອຍ ປະມານນີ້ 1,500 ເດີ 1,500 ບາດ ແລ້ວກໍແມ່ລິນນີ້ຢູ່ເກົາຫຼີນີ້ ເພິ່ນກໍຝາກມາ 1,500 ນັ້ນແຫຼະເນາະ ໃຫ້ບ່າວລາວ 500 ກໍເຫຼືອທາງນ້ອງເພິ່ນ 500 ເອີຍ ເຫຼືອທາງນ້ອງເພິ່ນ 1,000 ເນາະ ທັງເບິດທັງມວນກໍ 2,500 ໄດ໋ ເງິນ 2,500 ໄດ໋. ມີຜູ້ຫຼັກຜູ້ໃຫຍ່ເພິ່ນມາສະແດງຄວາມຍິນດີນຳໄດ໋ 2,500 ນີ້ເນາະ 2,500 ສອງຄົນບໍ່? ແມ່ນລະ ສອງຄົນກໍຕ້ອງສອງເສັ້ນ ເນາະ. ທີແລກບ່າວລາວວ່າຊິໃສ່ເສັ້ນດຽວແບບລວມກັນເລີຍໃຫ້ເພິ່ນ ຕ້ອງຄົນລະເສັ້ນນະ. ບໍ່? ງບ່າວລາວຢາກໃຫ້ເພິ່ນລວມໃຈກັນເປັນໜຶ່ງດຽວ ແບບສາມັກຄີກັນແນວນີ້ນະ ໃຫ້ເຂົາຮຽກວ່າໜຽວແໜ້ນນະ ຄືເຂົ້າໜຽວ ປັ້ນໃໝ່ ໜຶ້ງໃໝ່ ຫຍັງນີ້ນະເນາະ ໃຫ້ມັນໜຽວມັນແໜ້ນແບບນັ້ນນະເນາະ ບໍ່ໃຫ້ເທແຕກມາຄືນ້ຳ ຄືເຂົ້າໜຽວອີ່ຫຍັງ ຄືເພິ່ນວ່າຫັ້ນແຫຼະ. ກະອັນນີ້ເດີພີ່ນ້ອງເດີ ກໍຊິມີມື້ນີ້ກໍຕ້ອງຂອບບຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍເນາະ ທີ່ເຮັດໃຫ້ນ້ອງເພິ່ນ ແລ້ວກໍໃຫ້ໂອກາດນ້ອງເພິ່ນເນາະ ໄດ້ມີມື້ນີ້ ກໍຂອບບຸນຂອບຄຸນທັງ ລອງເບິ່ງດູ ຈຳຊື່ຜູ້ໃດແດ່ ຜູ້ໃຫຍ່ໃຈດີໃຈບຸນ ຕັ້ງແຕ່ເລີ່ມຊື້ດິນມາ ຈຳຊື່ຜູ້ໃດໄດ້ຢູ່ບໍ່ ຜູ້ໃຫຍ່ໃຈດີນະ? ມີຈິວ ແລ້ວກໍພີ່ຈິວ ພີ່ ແມ່ຍາຍຕາ ແມ່ຍາຍຕາ ໃຜອີກບາດນີ້? ເອົາແລ້ວ ແມ່ປະທຸມທອງ ແມ່ປະທຸມທອງ ແມ່ໃຫຍ່ໃຈດີ ສອງເອື້ອຍນ້ອງທາງ USR ໂດຍ ເນາະ ແລ້ວກໍແມ່ຮັກນ້ອງ ໂດຍ ເນາະ ໂຕນີ້ຄືລືມບໍ່ໄດ້ແທ້ໆເນາະ ລືມບໍ່ໄດ້ແທ້ໆ ແລ້ວກໍຢ່າເຮັດໃຫ້ເພິ່ນຜິດຫວັງແທ້ໆ ໂຕນີ້ ຜູ້ນີ້ເນາະ ຢ່າໃຫ້ເພິ່ນຜິດຫວັງ ແລ້ວກໍເສຍຄວາມຕັ້ງໃຈ ເສຍຄວາມຮູ້ສຶກເນາະ ໂຕນີ້ນະ ຄືຕ້ອງຮັກສາໄວ້ໃຫ້ດີ ໃຫ້ສະເໝີຕົ້ນສະເໝີປາຍເດີ. ຄຳເວົ້າເຮົານີ້ຕ້ອງເຮັດໃຫ້ໄດ້ ທຳໃຫ້ໄດ້. ອັນນີ້ FC ຫຼາຍໆຄົນກະເປັນຫ່ວງນ້ອງ ແລະ ຢ້ານກັບໄປໃນຈຸດເດີມຈຸດເກົ່າ. ຕອນນີ້ໃນເມື່ອເຮົາອອກມາແລ້ວ ກໍຕ້ອງໃຫ້ມັນຫຼຸດພົ້ນໃຫ້ໄດ້ ບໍ່ໃຫ້ກັບຄືນໄປຫາມັນອີກ. ຖ້າກັບໄປແລ້ວຮູ້ຕິ ອີ່ຫຍັງຊິຕາມມາ ຮູ້ບໍ່? ຮູ້ ຮູ້ໄວ້ແລ້ວດີ. ມັນກໍຮູ້ຢູ່ແລ້ວວ່າໄປເຮັດຫຍັງມາ ມັນເຮັດອັນນີ້ ກັບໄປແລ້ວຮູ້ວ່າອີ່ຫຍັງ ຜົນຫຍັງຊິຕາມມາ. ກໍຂອບບຸນຂອບຄຸນນັ້ນແຫຼະພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເບິດສູ່ຄູ່ສູ່ຄົນ ທີ່ວ່າໃຫ້ການຊ່ວຍເຫຼືອ ແລ້ວກໍສະໜັບສະໜູນເນາະ ຈົນໃຫ້ນ້ອງເພິ່ນມີມື້ນີ້ ມີທີ່ມີທາງ ແລ້ວກໍມີເຮືອນມີຊານເນາະ ເປັນບ່ອນຢູ່ບ່ອນເຊົາເນາະ. ກໍໃຫ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເບິດທຸກຄົນທຸກທ່ານນັ້ນແຫຼະ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ຮັ່ງໃຫ້ມີຂຶ້ນກວ່າເກົ່າເນາະ. ສາທຸ. ແຕ່ບໍ່ລາວກໍໄດ້ ບໍ່ລາວ ແມ່ນ. ນ້ອງໂອໄດ້ສະ ຊິເວົ້າອີ່ຫຍັງ? ຮ້ອນເລີຍເດ້ພີ່ນ້ອງເອີຍ ເພາະວ່າເຮົາປິດປະຕູແລ້ວ ເຂົາໄດ້ລົມບໍ່ເຂົ້າ ແລ້ວມັນຮ້ອນ. ໄປດັນໄມ່ອອກ ເປີດປະຕູອອກໜ້ອຍກວ່າ ຮ້ອນເດ້ ລົມບໍ່ເຂົ້າມານີ້. ບໍ່ ມັນບໍ່ ລົມມັນມາທາງນີ້ເດ້. ບໍ່ດັນດອກ ກໍຊ່າງ ຊິເປັນຫຍັງ ເປີດໃຫ້ລົມເຂົ້າມາຊິ. ນີ້ແຫຼະພີ່ນ້ອງເອີຍ ເງິນທັງເບິດທັງມວນກໍຢູ່ນຳບ່າວລາວນີ້ແຫຼະເນາະ. ສອງຄົນເນາະ. ຂອງຢູ່ຂອງກິນເຮົາກໍຍັງມີໄດ໋ເນາະ ແບບວ່າລໍແບບເຜື່ອວ່າຢ້ານມີໝູ່ຄູ່ມາອີກຫັ້ນນະເນາະ ທີມງານຢູທູບຫັ້ນແຫຼະ ເຄີຍມາຖ່າຍນ້ອງເພິ່ນ ເຮົາກໍເວົ້າ ເຮົາກໍບອກຫຼາຍຄົນຢູ່ ບອກໄປແລ້ວ ໃຜຊິມາແລ້ວກໍມາ ບໍ່ມາແລ້ວກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ເພິ່ນຊິມານຳຫຼັງ ບໍ່ມາກໍບໍ່ເປັນຫຍັງ ຄັນມານຳຫຼັງກໍມາມື້ນີ້ກັນ ຍັງທັນໄດ້ຂອງຢູ່ຂອງກິນເນາະ ຄັນມາຫຼັງຈາກມື້ນີ້ໄປກໍ ໂອ້ຍ ບໍ່ມີແລ້ວ ເບິດເນາະ ເບິດ ແມ່ນ ເຫຼືອກໍຊິເຫຼືອແຕ່ນ້ຳເປົ່າ ນ້ຳຊິເຫຼືອຢູ່ເນາະ. ອັນນີ້ຂອງພີ່ຈິວເດີ 1,500 ເນາະ ຈັບເບິ່ງກ່ອນ. ໂອເຄ ຊິໃສ່ສາຍຜູກແຂນໃຫ້ ລວມທັງໝົດທັງມວນກໍເທົ່າໃດເນາະ 9 6 ລາວກໍຊິຕາງໜ້າຜູ້ໃຫຍ່ໃຈດີໃຈບຸນເດີນີ້ເນາະ ເອົາທັງພີ່ ພີ່ຈິ້ວກ່ອນເນາະ ພີ່ຈິ້ວກ່ອນເນາະ ແລ້ວກໍຍັງຊິມີຢູ່ດອກ ຍັງຊິມີຢູ່ເນາະ ຍັງຊິມີຢູ່ ເພິ່ນຝາກມາໃຫ້ອີກຢູ່ ແຕ່ຍັງບໍ່ທັນຂໍອອກສື່ນີ້ເນາະ ຍັງບໍ່ທັນຂໍເອີ່ຍຊື່ ເພາະວ່າບ່າວລາວຍັງຕິດພາລະກິດ ມື້ນີ້ຍັງໄປເອົາບໍ່ໄດ້ເນາະ ຍັງຊິມີຢູ່ດອກ ເພິ່ນຝາກມາແລ້ວ ອັນນີ້ເພິ່ນຝາກມາໄກເດ້ພຸ້ນ ຕ່າງປະເທດພຸ້ນເນາະ ຍັງຊິໄດ້ຢູ່ ເອົ້າ ໃຫ້ບາດນີ້ ໃຫ້ບາດນີ້ ດູດເຂົ້າ ດູດເຂົ້າ ກ່ອນຈະເອົາມາຢູ່ເຮືອນ ອ້າວ ບາດນີ້ເນາະ ໂອ້ ຜ້ານີ້ຊິສັ້ນໂພດເລີຍເດ້ບາດນີ້ ໃຫ້ຢູ່ດີມີແຮງ ໃຫ້ສຸກມາ ໃຫ້ລ່ຳໃຫ້ລວຍ ນັບແຕ່ນີ້ຕໍ່ໄປກໍດີເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ໃຫ້ປ່ຽນໃຫ້ແປງ ເປັນຜູ້ດີ ເປັນຄົນຈົບຄົນດີ ໃຫ້ເຮັດໄດ້ທຳໄດ້ ສົມຄວາມມຸ່ງມາດປາດຖະໜາ ສົມທີ່ເຮົາໃຫ້ຄຳໝັ້ນສັນຍາຜູ້ຫຼັກຜູ້ໃຫຍ່ເພິ່ນໄດ້ ສິ່ງສຳຄັນກໍຄື ຢ່າເຮັດໃຫ້ເພິ່ນເສຍໃຈເນາະ ຜູ້ໃຫຍ່ເບິດສູ່ຜູ້ສູ່ຄົນນັ້ນແຫຼະ ທີ່ເພິ່ນໃຫ້ການຊ່ວຍເຫຼືອ ແລະກໍເມດຕາມາ ກໍຄືເພິ່ນນີ້ຢາກໃຫ້ເຮົານີ້ປ່ຽນແປງເຈົ້າຂອງ ແລະກໍຊ່ວຍເຫຼືອເຈົ້າຂອງໄດ້ນະ ຢາກໃຫ້ຫຼຸດພົ້ນຈາກຄວາມທຸກຍາກຄວາມລຳບາກ ໃຫ້ຄິດເບິ່ງວ່າ ອະດີດທີ່ຜ່ານມານະ ຊີວິດເຮົາເປັນແນວໃດເນາະ ເຮົາລຳບາກສ່ຳໃດ ເຮົາລະເຫເລ່ລ່ອນສ່ຳໃດ ແລ້ວເຮົາມາມີມື້ນີ້ໄດ້ຍ້ອນໃຜເນາະ ຍ້ອນຄວາມເມດຕາສົງສານຈາກຜູ້ຫຼັກຜູ້ໃຫຍ່ເພິ່ນເນາະ ບ່າວລາວມີສ່ວນຢູ່ບໍ່? ມີແລ້ວ ມີບໍ່? ເອົາມາ ດີກວ່າເຂົາ ດີກວ່າເຂົາ ອັນນີ້ຄືແມ່ລິນເດີ ແມ່ລິນຈາກຄົນໄທນີ້ແຫຼະ ໄປເຮັດວຽກຢູ່ເກົາຫຼີ ພີ່ນ້ອງເອີຍເນາະ ຝາກມາ ບ່າວລາວກໍຂໍຕາງໜ້າໃຫ້ເພິ່ນເດີເນາະ ແມ່ລິນກໍໃຫ້ເຈົ້າຢູ່ດີມີແຮງເດີເນາະ ທີ່ວ່າຝາກເງິນຝາກຄຳມາໃຫ້ລ່ຳໃຫ້ລວຍຄືເກົ່າເນາະ ທາງນ້ອງໂອເພິ່ນກໍໃຫ້ຢູ່ດີມີແຮງເນາະ ຄວາມຫວັງຂອງເພິ່ນກໍບໍ່ໄດ້ຫວັງຫຍັງຫຼາຍດອກ ຫວັງໃຫ້ນ້ອງນີ້ເປັນຄົນດີ ເປັນຄົນດີຂອງສັງຄົມເນາະ ແລ້ວກໍບໍ່ເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເນາະ ເສຍອົກເສຍໃຈເນາະ ເຮືອນຊານແລ້ວ ແລ້ວກໍຕໍ່ໄປເຮົາກໍຕັ້ງອົກຕັ້ງໃຈເນາະ ທຳການທຳງານ ຫາເງິນຫາຄຳລ້ຽງເຈົ້າຂອງ ໃຫ້ແຕ່ສະບາຍດີ ນ້ອງຜູ້ດຽວໄດ້ ຖືບໍ່ລາວໄດ້ ແມ່ນ ກໍຈະ ຢູ່ດີມີແຮງພ້ອມ ແມ່ນ ຢູ່ດີມີແຮງຄືກັນນັ້ນແຫຼະ ພີ່ນ້ອງເອີຍເນາະ ກໍຕາມນັ້ນແຫຼະເນາະ ແຕ່ລະຄົນຜູ້ຫຼັກຜູ້ໃຫຍ່ເພິ່ນກໍຊິມີຈຸດປະສົງດຽວກັນ ເປົ້າໝາຍດຽວກັນນັ້ນແຫຼະ ພີ່ນ້ອງເອີຍເນາະ ຄືໜຶ່ງມາຄືໃຫ້ໂອກາດນ້ອງເພິ່ນເນາະ ໃຫ້ນ້ອງເພິ່ນໄດ້ເປັນຄົນດີ ແລ້ວກໍພາປ່ຽນເຈົ້າຂອງແບບນີ້ເນາະ ນີ້ກໍ ນີ້ແຫຼະ ເຮືອນນີ້ກໍຫຼັງໃຫຍ່ຫຼັງໂຕນີ້ກໍສ່ຳວ່າມີຄົບເດ້ ມີຫ້ອງນ້ຳ ມີເຮືອນຄົວໃນນີ້ເນາະ ນ້ຳບາດານກໍມີເນາະ ມາເວົ້າແລ້ວນີ້ ທາງນ້ອງເພິ່ນນີ້ດວງດີກວ່າບ່າວລາວອີກເດ້ ດວງດີວາສະໜາດີ ເຊື່ອບໍ່ນ້ອງໂອ? ທຸກສິ່ງທຸກຢ່າງນີ້ບ່າວລາວນີ້ແລກມາໂດຍຢາດເຫື່ອເນາະ ດ້ວຍເຫື່ອດ້ວຍແຮງຂອງເຈົ້າຂອງ ເພາະເຈົ້າກໍດວງດີກັບຄົນດວງດີ ຄົນດວງດີແລ້ວ ດວງດີບໍ່? ແມ່ນ ເຈົ້າກໍດວງດີຄືກັນ ແມ່ນ ກໍແມ່ນຢູ່ ແຕ່ວ່າບາດນີ້ກໍ ໂຕນີ້ກໍຢ່າລືມແທ້ໆ ຂອງທຸກສິ່ງທຸກຢ່າງນີ້ເດີ ທີ່ວ່າເຮົາໄດ້ມາ ໂດຍ ຊິວ່າເຮົາໄດ້ມາງ່າຍກໍແມ່ນ ແຕ່ເຮົາກໍຢາກໃຫ້ແບບເຫັນຄຸນຄ່າຂອງຂອງເນາະ ເຖິງຊິບໍ່ແມ່ນເງິນເຮົາຊື້ເອງ ເຮົາຫາມາດ້ວຍຢາດເຫື່ອແຮງກາຍເຮົາຫັ້ນນະ ພີ່ນ້ອງເອີຍ ກໍຢາກໃຫ້ນ້ອງນີ້ຮູ້ຈັກຄຸນຄ່າ ຮູ້ຈັກແພງ ຮູ້ຈັກຮັກສາສິ່ງຂອງ ໂດຍ ໃຊ້ແລ້ວກໍຮູ້ຈັກເກັບຈັກມ້ຽນ ຫັ້ນນະ ຮູ້ຈັກແບບ ເຂົາຮຽກວ່າແນວໃດ ຮ່ຳຮິຮ່ຳໄຮຫັ້ນແຫຼະ ສິ່ງຂອງຂອງເຮົາຫັ້ນນະ ຄິດຊະວ່າເຮົານີ້ ໂອ້ ກວ່າຊິໄດ້ມາ ໄປຫາເງິນຫາຄຳນີ້ ຂອງໃຊ້ອັນໜຶ່ງນີ້ກວ່າຊິໄດ້ມານີ້ ເປັນເງິນ ເປັນເງິນ ຄິດຊະວ່າເຮົາໄປຮັບຈ້າງໝູ່ນີ້ ມື້ໜຶ່ງເທົ່າໃດ ສູງສຸດກໍ 150,000 ເບິດເທົ່ານັ້ນ ແລ້ວເງິນ 150,000 ນີ້ ບາງສິ່ງບາງຢ່າງນີ້ບໍ່ໄດ້ພໍນະ ສົມມຸດເຮົາໄປຊື້ຂອງໃຊ້ນະ ບໍ່ໄດ້ຈຸບໄດ້ພໍໄດ໋ ພີ່ນ້ອງເອີຍ ລາຄາ 150,000 ຫັ້ນນະເນາະ ບໍ່ພໍເນາະ ຊື້ຢູ່ຊື້ກິນກໍເຂົ້າມັນກໍແພງແຫຼະ ຄູ່ມື້ນີ້ກໍດີ ນີ້ເຂົ້າກໍມີກະສອບໜຶ່ງແລ້ວນີ້ ເຂົ້າກໍມີແລ້ວ ແບບຕຸນໄວ້ກະສອບໜຶ່ງ ຕົວທີ່ຊື້ມາກ່ອນນະກໍຍັງບໍ່ເບິດແມ່ນບໍ່? ແມ່ນ ເຫຼືອຫຼາຍ ຍັງເຫຼືອຫຼາຍ ຍັງບໍ່ເບິດ ບາດນີ້ຖ້າສົມມຸດວ່າເຮົາແບບເປັນເຮືອນເປັນຊານແລ້ວ ເຮົາໄປຫາທຳການທຳງານຫັ້ນນະ ເຮົາກໍຊື້ຂອງຢູ່ຂອງກິນ ແລ້ວກໍເກັບເງິນເກັບຄຳ ຕົວໃດທີ່ເຮົາຢາກໄດ້ ເຮົາກໍເກັບຮີບໂຮມເອົາ ມານນັ້ນແຫຼະ. ແຕ່ບໍ່ແນ່ໄດ໋ ບາງທີນ້ອງອາດຈະໄດ້ເດີນທາງໄກໄດ໋ ໄປຫາເງິນຢູ່ໄກກໍມີໄດ໋. ບໍ່ແນ່ ອາດຈະໄປປະຈົນໄພກໍແມ່ນ ພີ່ນ້ອງເນາະ ໄປແບບວ່າ ເຂົາຮຽກວ່າໄປຫາປະສົບການຊີວິດ. ຢາກໃຫ້ໄປຮູ້ ຮຽນຮູ້ວ່າຢູ່ບ້ານເຮົາກັບຢູ່ບ້ານເພິ່ນມັນເປັນຈັ່ງໃດ. ແມ່ນ. ອັນນ່າ ການໃຊ້ຊີວິດມັນແຕກຕ່າງກັນແບບໃດ ເຮົາຕ້ອງດີ້ນລົນສ່ຳໃດຫັ້ນນະ ໃຫ້ຮູ້ຈັກກວ່ານີ້ເນາະ. ຄິດວ່າຊິໄປໄດ້ບໍ່? ສົມມຸດວ່າໄປເຮັດການເຮັດງານເມືອງໄທແນວນີ້ ຄິດວ່າຊິໄປໄດ້ບໍ່? ຄັນວ່ານ້ອງຢາກໄປນີ້ ບໍ່ອຶດເດ້ຄົນຊິດຶງໂຕໄປ. FC ນີ້ ແຄ່ບ່າວລາວວ່າ ໂອ້ ນ້ອງໂອຕອນນີ້ຢາກໄປທຳງານແລ້ວພີ່ນ້ອງ ຜູ້ໃດມີການມີງານແນະນຳມາໃຫ້ແດ່ເດີນີ້ ນ້ອງພ້ອມຊິໄປແລ້ວນີ້ ຕັ້ງຕົນຕັ້ງໂຕ ພ້ອມຊິໄປຫາເງິນເກັບເງິນ ແບບວ່າມາສ້າງຕົນສ້າງໂຕໄວ້. ຖ້າເກີດເຮົາຢາກໄດ້ຄອບໄດ້ຄົວ ເຮົາກໍເອົາມາແຕ່ງເອົາແບບນີ້ນະ ແຕ່ງເອົາລູກເອົາເມຍນະພີ່ນ້ອງ. ບໍ່ໄດ້ຍາກເດ້ນີ້ ເພິ່ນຕິດຕໍ່ມາຈິງຈັງແລ້ວເດ້ນີ້. ແຕ່ເລື່ອງຂອງເລື່ອງນີ້ ນ້ອງໄປເປັນຄົນບໍ່ໄດ້ຮຽນໜັງສືນະ ມັນກໍເລີຍແບບ ແມ່ນ ອາດຈະປຶກແດ່ຫັ້ນນະພີ່ນ້ອງເອີຍ ແບບອ່ານບໍ່ອອກ ຂຽນບໍ່ເປັນ. ບາງທີອ່ານຕົວໄທໄດ້ຢູ່ບໍ່ນີ້? ບໍ່ໄດ້ ມີແຕ່ຟັງຮູ້ເລື່ອງເນາະ ສື່ສານກັນໄດ້ ແຕ່ວ່າອ່ານບໍ່ໄດ້. ສົມມຸດວ່າໄປຂຶ້ນລົດຂຶ້ນລາງແນວນີ້ ແຕ່ວ່າກ້າໄປຢູ່ບໍ່? ເອົ້າ ໄປຜູ້ດຽວບໍ່ກ້າ ໄປຜູ້ດຽວ ບໍ່ກ້າ. ແມ່ນ. ຄັນໄປກັບໝູ່ກັບຄູ່ນີ້ກ້າເນາະ. ແມ່ນ. ມີຜູ້ແບບ ຕ່າງອາໄສໝູ່ເດ້. ມີໝູ່ແບບວ່າເຂົາຮູ້ຈັກເນາະ. ແມ່ນ. ເຂົາເຄີຍໄປເຄີຍມາ ເຂົາສະຫຼາດສະຫຼຽວກວ່າເຮົາ ແລ້ວກໍເຂົາອ່ານອອກຂຽນເປັນກວ່າເຮົາ. ແມ່ນ ເຂົາກໍມີປະສົບການແດ່ ກໍ ແມ່ນ ເຄີຍໄປເຄີຍມາເນາະ. ແມ່ນ ກ້າເລີຍ. ຄັນໄປຜູ້ດຽວນີ້ບໍ່ກ້າ. ແມ່ນ. ຢ້ານເຂົາໄປຂາຍບໍ່ ຫຼືວ່າຢ້ານຕົກລົດຕົກເຮືອ? ຢ້ານໄປບໍ່ຈັກບ່ອນຊິຂຶ້ນຊິລົງອີກ. ແມ່ນ. ສົມມຸດເຮົາໄປນີ້ບໍ່ຈັກບ່ອນຊິລົງອີກເນາະ. ຊິໄປໃສໄອ້ໜຸ່ມ ຈັກວັດ ຈັກ ຊິໄປໃສໄອ້ໜຸ່ມ? ສົມມຸດວ່າຊິໄປກຸງເທບ ຜົມຈະໄປກຸງເທບຄັບຜົມ. ກຸງເທບກໍຂຶ້ນລົດໄປລົງໝໍຊິດ ໄປລົງຮອດໝໍຊິດແລ້ວເຂົາກໍລົງເບິດເນາະ ເຂົາເທຄົນລົງຢູ່ຫັ້ນແຫຼະ ຢູ່ໝໍຊິດນີ້. ບາດນີ້ກໍຊິໂລໂລເລເລແລ້ວບໍ່ຈັກທາງໄປ ຈັກຊິໄປທາງໃດບາດນີ້. ບໍ່ດີກໍເຈີແທັກຊີພຸ້ນແຫຼະດຶງຂຶ້ນລົດໄປ. ສ່ວນມາກນີ້ຄົນທີ່ໄປໃໝ່ນີ້ຊິເຈີແທັກຊີເດ້ພີ່ນ້ອງເອີຍເນາະ. ກໍມີຫຼາຍຫັ້ນແຫຼະ ຢູ່ໃສຄືກັນນະ ບໍ່ມີປະສົບການ ບໍ່ມີຄວາມຮູ້ແຫຼະ ເຮົາຍ່ອມຊິຕົກເປັນເຫຍື່ອຂອງຄົນທີ່ສະຫຼາດກວ່າຢູ່ແລ້ວ. ແມ່ນ. ອັນນີ້ ນ້ອງເພິ່ນແຮ່ງແບບເປັນຄົນແບບເຊື່ອຄົນງ່າຍ ຟັງຄົນງ່າຍ. ອັນນີ້ຄືເວົ້າຄວາມຈິງເດີພີ່ນ້ອງເດີເນາະ. ໂອເຄ ກໍຖືວ່າປະສົບຄວາມສຳເລັດເດີພີ່ນ້ອງເດີເນາະ ປະສົບຄວາມສຳເລັດແລ້ວເນາະ ທຸກສິ່ງທຸກຢ່າງ ຖືວ່າສຳເລັດເສັດສິ້ນ. ແຕ່ວ່າຊ່າງມື້ນີ້ມາຜູ້ດຽວພີ່ນ້ອງເອີຍ ຊ່າງເລີດມາ ຊ່າງຜູ້ທີ່ວ່າຊິບໍ່ມານີ້ບັດມາ ນີ້ແຫຼະ ຄົນທີ່ວ່າຊິມາ ຊິມານີ້ບັດບໍ່ມາ. ກໍເມື່ອວານນີ້ກໍນ້ອງກໍບອກເພິ່ນຢູ່ໄດ໋ ບອກເຂົາລຸງນ້ອຍນະ ຊ່າງນ້ອຍນະ. ອໍ ບອກຢູ່ເນາະ ໃຫ້ຝາກບອກລຸງກົງພ້ອມວ່າ ອໍ ຖາມເພິ່ນວ່າເພິ່ນມີເບີໂທບໍ່ ມີ ເພິ່ນວ່າແລ້ວຊິໂທບອກດອກ ໂທບອກເພິ່ນເດີວ່າມື້ອື່ນຂຶ້ນ. ເຂົາກໍຮັບປາກວ່າຊິມາເນາະ. ແມ່ນ ກໍໄປຫາເພິ່ນຮອດເຮືອນ. ກໍບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າເຮົາໄປບອກໄປ ໄປຫາໄປບອກເພິ່ນຈົບເຈືອ ແມ່ນ ເພິ່ນມາ ໄປຮອດໄປເຖິງ ເພິ່ນແບບ ອັນນີ້ກໍບໍ່ຕິເນາະ. ແມ່ນ. ເຮົາບອກແລ້ວເດ້ ເພິ່ນ ເຮົາບໍ່ໄດ້ບອກກໍຍັງວ່າອີກເລື່ອງໜຶ່ງ. ບໍ່ ບາງທີເຮົາກໍເຂົ້າໃຈ ໜຶ່ງ ເຂົາເຈົ້າຍາກ ສອງ ແລ້ວມັນຄາວຽກ ມັນແບບ ມັນມີງານຫັ້ນນະພີ່ນ້ອງ ໃນບ້ານນີ້ເນາະ ງານຄົນຕຸ້ຍຫັ້ນແຫຼະ ຄືເຮົາເວົ້າ ກໍເລີຍຍວນໆ ເຂົ້າໃຈໂຕນີ້ເນາະ ກໍບໍ່ເປັນຫຍັງ ອັນນີ້ກໍດີ ເຂົ້າໃຈເນາະ ເຂົ້າໃຈ ບໍ່ເປັນຫຍັງ. ເຖິງເພິ່ນບໍ່ມາກໍບໍ່ເປັນຫຍັງ ເພາະວ່າພິທີເຮົາກໍສຳເລັດໄປດ້ວຍດີຫັ້ນນະ ມີຜູ້ຫຼັກຜູ້ໃຫຍ່ ຜູ້ໃຫຍ່ບ້ານກໍມາ ເມຍຜູ້ໃຫຍ່ບ້ານກໍມາເນາະ ແລ້ວກໍມີພາມກໍມາອີກເນາະ ອາຈານເພິ່ນນັ້ນແຫຼະ ເອີ້ນວ່າພາມຊະ. ບາດນີ້ກໍຊິໄດ້ຈົບຄລິບເນາະ ໃຫ້ນ້ອງເພິ່ນ ຂອບຄຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ເນາະ ທັງຕອນນີ້ກໍຄື ຫຼັກໆ ກະນີ້ແຫຼະ ພິຈິດເນາະ ກັບແມ່ລິນເນາະ ທີ່ວ່າເພິ່ນຝາກເງິນມາສະແດງຄວາມຍິນດີ ແລ້ວກໍຜູກແຂນເນາະ ຜູ້ໜຶ່ງ 1,500 ຜູ້ໜຶ່ງ 1,000 ເນາະ ພິຈິດ 1,500 ແມ່ລິນ 1,000 ໃຫ້ນ້ອງໂອ. ຂອບບຸນຂອບຄຸນເພິ່ນ ອວຍພອນໃຫ້ເພິ່ນຢູ່ດີມີແຮງ. ບໍ່ເວົ້າຊື່ກໍໄດ້ຕິ? ເວົ້າອອກໄປໂລດ. ມີພີ່ຈິບກັບແມ່ລິນ. ແມ່ນ. ພີ່ຈິບກັບແມ່ລິນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດຫຍັງກໍໃຫ້ລ່ຳໃຫ້ລວຍ ໄປທາງໃດກໍເດີນທາງຕະຫຼອດປອດໄພ. ບໍ່ໃຫ້ຊ່ວຍຈັກເທື່ອ. ບໍ່ໃຫ້ຊ່ວຍຈັກເທື່ອ ເນາະ. ໂດຍ ຕາມນັ້ນແຫຼະ. ເຖິງບ່າວລາວພ້ອມເດີ ບ່າວລາວ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດຫຍັງກໍ ສາທຸ ລ່ຳໃຫ້ລວຍ ສາທຸ ໃຫ້ຮັ່ງໃຫ້ມີກວ່າເກົ່າ ໄປທາງໃດກໍ ສາທຸ ເດີນທາງໄກກໍໃຫ້ຕະຫຼອດປອດໄພຫັ້ນແຫຼະ. ຕະຫຼອດປອດໄພ. ໂດຍ. ສາທຸເນາະ. ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ແລ້ວກໍແມ່ຮັກນ້ອງໂອເພິ່ນເນາະ ແລ້ວກໍຜູ້ໃຫຍ່ໃຈດີສອງຄົນນີ້ແຫຼະ ທີ່ເພິ່ນມາຜູກແຂນເນາະ ທັງພີ່ຈິບ ແລ້ວກໍແມ່ລິນເນາະ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເດີເນາະ ເຮັດຫຍັງທຳຫຍັງກໍໃຫ້ຈະເລີນ ຈະເລີນ ໃຫ້ຂຶ້ນ ໃຫ້ຂຶ້ນເນາະ ບຸນຮັກສາເທວະດາຄຸ້ມຄອງຊຸມເຈົ້າເດີເນາະ. ທານມາສ່ຳໃດກໍໃຫ້ກັບຄືນໄປເປັນຮ້ອຍເປັນລ້ານພຸ້ນເດີພີ່ນ້ອງເດີ ເປັນຮ້ອຍເປັນລ້ານພຸ້ນແຫຼະ ລ້ານລ້ານບາດພຸ້ນເດີເນາະ. ເອົາ ສາທຸ ບຸນຮັກສາເທວະດາຄຸ້ມຄອງເນາະ. ສະບາຍດີ ສະບາຍດີພີ່ນ້ອງເນາະ. ຕົກນ້ຳກໍບໍ່ໃຫ້ໄຫຼ ຕົກໄຟກໍບໍ່ໃຫ້ໄໝ້ເດີ. ຄົນເຮົານີ້ຄິດດີທຳດີ ຕ້ອງໄດ້ດີ. ກໍຕ້ອງໄດ້ດີ ຕ້ອງມີສິ່ງດີໆເຂົ້າມາ. ມັນຊິຊ້າຫຼືຊິໄວເທົ່ານັ້ນແຫຼະເນາະ. ສິ່ງທີ່ດີສິ່ງນັ້ນ ມັນບໍ່ໄດ້ໝາຍຄວາມວ່າຊິເປັນແບບຊັບສິນເງິນທອງສະເໝີໄປດອກ. ມັນກໍຊິມີແບບຜົນບຸນທີ່ມັນເຮັດໃຫ້ເຮົານີ້ສະບາຍຈິດສະບາຍໃຈຫັ້ນແຫຼະ ຄືຜົນດີພີ່ນ້ອງ. ບໍ່ມີຄວາມທຸກກາຍທຸກໃຈຫັ້ນນະເນາະ. ຄິດເອົາສ່ຳນັ້ນແຫຼະພີ່ນ້ອງເອີຍເນາະ. ຕາມນັ້ນແຫຼະເນາະ. ສະບາຍດີ ສະບາຍ. ມື້ແລງໃຫ້ນອນຫ້ອງນີ້ໄດ໋. ໂດຍ.